ອັນນີ້ຖືວ່າເປັນຂ່າວດີ ແລະກໍເຂົ້າກັບຍຸກນ້ຳມັນແພງໃນຊ່ວງນີ້ເນາະທ່ານຜູ້ຊົມ, ກໍຄືເພິ່ນໄດ້ເປີດແລ່ນລົດເມ BRT ເປັນເວລາ 2 ເດືອນແບບບໍ່ເສຍເງິນ, ຄືເລີ່ມຕົ້ນແຕ່ວັນທີ 10 ເດືອນມີນາ ຫາວັນທີ 9 ພຶດສະພາ ປີ 2026. ເຊິ່ງວ່າລາຍລະອຽດຂອງຂ່າວນີ້ຈະມີຫຍັງແດ່, ເຮົາມາຕິດຕາມຊົມຄລິບວິດີໂອນີ້ກັບ Terry Lao Tour. ເຮົາໄດ້ໄປເຫັນຂ່າວຢູ່ໃນເຟສບຸກເນາະທ່ານຜູ້ຊົມ, ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງ ຄືທ່ານ ຄຳພັນ ວັນທະນາ ຊຶ່ງໄດ້ຮັບມອບໝາຍຈາກກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ຮັບຜິດຊອບພິທີເປີດບໍລິການແລ່ນລົດເມ BRT. ຕາມຂໍ້ມູນເພິ່ນກໍວ່າ ລົດເມ BRT ນີ້ກໍຄືເປັນລະບົບການຂົນສົ່ງແບບລະດັບສາກົນເນາະ, ມີຈຸດປະສົງເພື່ອຍົກລະດັບຄຸນນະພາບການຂົນສົ່ງສາທາລະນະຢູ່ໃນວຽງຈັນເນາະ, ແນໃສ່ແກ້ໄຂບັນຫາການຈະລາຈອນທີ່ແອອັດເນາະ, ເພື່ອຫຼຸດຜ່ອນອຸບັດຕິເຫດທີ່ຈະເກີດຂຶ້ນຕາມທ້ອງຖະໜົນ ແລະກະເປັນການສົ່ງເສີມກ່ຽວກັບສະພາບແວດລ້ອມພາຍໃນຕົວເມືອງວຽງຈັນເນາະ. ສະນັ້ນ ນັບຕັ້ງແຕ່ປີ 2014 ເປັນຕົ້ນມາ ລັດຖະບານໄດ້ຮັບຮອງເອົາໂຄງການຂົນສົ່ງແບບຍືນຍົງໃນຕົວເມືອງຂອງລາວເຮົານີ້ນະ ກໍຄືນະຄອນຫຼວງວຽງຈັນນີ້ ໂດຍໄດ້ຮັບທຶນກູ້ຢືມ ແລະ ຊ່ວຍເຫຼືອຈາກອົງການຈັດຕັ້ງສາກົນ ເພື່ອຈັດຕັ້ງປະຕິບັດໂຄງການການກໍ່ສ້າງພື້ນຖານໂຄງລ່າງສຳລັບລົດເມ BRT, ການຕອບສະໜອງພາຫະນະ, ອຸປະກອນ, ລວມທັງລະບົບຄວບຄຸມບັນຊາການການແລ່ນລົດເມ BRT ທີ່ໄດ້ເລີ່ມຕົ້ນແຕ່ປີ 2024 ຈົນຮອດປັດຈຸບັນແມ່ນສຳເລັດແລ້ວ 100 ເປີເຊັນເນາະ ຕາມຂ່າວເພິ່ນລາຍງານ, ເພື່ອຮັບປະກັນບໍລິການເຕັມຮູບແບບ. ໃນມໍ່ໆນີ້ ການນຳຂອງນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການຂົນສົ່ງ ຈຶ່ງເຫັນດີເປັນເອກະພາບ ເປີດບໍລິການແລ່ນລົດເມ BRT ດ່ວນແບບບໍ່ເສຍເງິນນະ ເປັນເວລາ 2 ເດືອນ ນັບຕັ້ງແຕ່ວັນທີ 10 ເດືອນມີນາ ກໍຄືມື້ນີ້ນະ ປີ 2026 ຫາວັນທີ 9 ພຶດສະພາ ປີ 2026 ເຊິ່ງວ່າມີລາຍລະອຽດດັ່ງນີ້. ໜຶ່ງເນາະ ກ່ຽວກັບການບໍລິການ ແມ່ນເພິ່ນຈະໃຫ້ບໍລິການຕັ້ງແຕ່ວັນຈັນຮອດວັນອາທິດ ຖືວ່າ 7 ມື້ເລີຍ ຕັ້ງແຕ່ 6 ໂມງເຊົ້າຫາ 22 ໂມງກາງຄືນ. ເຊິ່ງວ່າໃນຊົ່ວໂມງຮີບດ່ວນ ຊ່ວງເຊົ້າເວລາ 6 ໂມງຫາ 9 ໂມງ, ຊ່ວງແລງ 16 ໂມງຫາ 18 ໂມງ. ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານແຕ່ລະສະຖານີແມ່ນລະຫວ່າງ 6 ຫາ 7 ນາທີເທົ່ານັ້ນ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານແຕ່ລະສະຖານີແມ່ນ 10 ຫາ 15 ນາທີ. ຜູ້ໃຫ້ບໍລິການ ລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານ ທັງພາຍໃນ ແລະ ຕ່າງປະເທດ ຈຳກັດ. ຂໍ້ສອງ ສາຍທາງຈຸດສະຖານີ ເລີ່ມຈາກສະຖານີດົງໂດກ ຢູ່ຕໍ່ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ ເຊິ່ງຈະຜ່ານທັງໝົດ 19 ສະຖານີ ຄື ດົງໂດກ ມຊ, ເຮືອນພັກຊີເກມ, ຊ້າງຄູ້, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜ້າຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນ ພົມວິຫານ, ສູນ ICTC ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລ້ວກໍແລ່ນວຽນກັບຄືນ. ຖືວ່າໃນຊ່ວງທີ່ລົດເມ BRT ແລ່ນນີ້ ເພິ່ນກໍມີຂໍ້ຫ້າມ ແລະກໍຂໍ້ຍົກເວັ້ນຕ່າງໆ, ເຊິ່ງວ່າຂໍ້ຍົກເວັ້ນໃນການນຳໃຊ້ເລນ ເພາະວ່າລົດເມ BRT ຈະມີເລນສະເພາະຂອງມັນເນາະ, ກໍຄືໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າເລນສະເພາະຂອງລົດເມດ່ວນ BRT. ຜູ້ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດແລ່ນ ຫຼື ນຳໃຊ້ເລນສະເພາະຂອງ BRT ມີດັ່ງນີ້: ລົດສຸກເສີນ, ລົດໂຮງໝໍ Ambulance, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງລັດຖະການທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆທີ່ຈຳເປັນນຳໃຊ້ເລນລົດເມ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ. ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ເປີເຊັນຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ອັນນີ້ຖືວ່າເປັນລາຍລະອຽດຂ່າວຂອງການເປີດແລ່ນລົດເມ BRT ກໍຖືວ່າເປັນຂໍ້ດີເນາະ ທີ່ວ່າຊ່ວງນີ້ນ້ຳມັນກະລາຄາແພງ ແລ້ວກະບາງບ່ອນກະຂາດເນາະ, ແຕ່ວ່າຢູ່ໃນວຽງຈັນນີ້ມີຫຼາຍນ້ຳມັນນະເນາະ, ແຕ່ວ່າທີ່ສຳຄັນກໍຄືລາຄານີ້ແຫຼະ ມັນປັບລາຄາຂຶ້ນສູງຫຼາຍ. ສະນັ້ນ ຖ້າວ່າເຮົາຫັນປ່ຽນມານຳໃຊ້ລົດເມປະຈຳທາງ ລົດເມ BRT ນີ້ກະໜ້າຈະປະຢັດລາຍຈ່າຍ. ທີ່ສຳຄັນກໍຄືເພິ່ນໃຫ້ຂີ່ຟຣີ ທ່ານຜູ້ຊົມເອີຍ 2 ເດືອນພຸ້ນໃດເນາະ, ນັບຕັ້ງແຕ່ມື້ນີ້ເນາະ ວັນທີ 10 ເດືອນ 3 ໄປຈົນຮອດວັນທີ 9 ເດືອນ 5 ຖືວ່ານຳໃຊ້ໄດ້ເລີຍຊ່ວງນີ້. ຕາມທີ່ສັງເກດກໍຄື ກໍມີຄົນໃຊ້ບໍລິການຫຼາຍພໍສົມຄວນເນາະ. ລົດເມຊ່ວງເວລາເລັ່ງດ່ວນນີ້ ເຂົາເຈົ້າແລ່ນໄປແລ່ນມາແບບນີ້ແຫຼະ, ແລ່ນສວນກັນກໍມີເນາະ, ແປັບດຽວມາ ແປັບດຽວມາ ກໍບໍ່ໄດ້ຊ້າເດ້ ຕາມເຮົາສັງເກດເນາະ. ແລ້ວກໍເລນລົດເມທີ່ເພິ່ນສ້າງໄວ້ເປັນເລນສະເພາະຫັ້ນ ກໍຄືຕາມທີ່ສັງເກດເນາະ ລົດຕ່າງໆ ບໍ່ວ່າຊິເປັນລົດຈັກ ລົດໃຫຍ່ຕ່າງໆຫັ້ນ ເຂົາເຈົ້າກະບໍ່ຄ່ອຍໄດ້ເຂົ້າໄປຫຍຸ້ງກ່ຽວກັບເລນຂອງ BRT ເນາະ, ຈະເປັນເລນສະເພາະຂອງມັນເລີຍ. ແລະ ທີ່ຜ່ານມາກໍເຫັນເພິ່ນໄປລົນນະລົງຢູ່ຕາມໂຮງຮຽນຕ່າງໆເນາະ ເພື່ອໃຫ້ນັກຮຽນນັກສຶກສາຕ່າງໆເນາະ ທີ່ຈະເດີນທາງຈາກໃນເມືອງອອກໄປດົງໂດກບໍ ຫຼືວ່າຈາກດົງໂດກເຂົ້າມາໃນເມືອງເນາະ ຫຼືວ່ານັກຮຽນສາມັນກໍແລ້ວແຕ່ເນາະ ເພິ່ນຢາກໃຫ້ມາຂີ່ລົດເມ BRT ຫຼາຍໆ.